ສະແດງວ່າວັກຊີນອັນນີ້ເວີກບໍ່? ບໍ່ໄດ້ຜົນ. ເອີ ສົງໄສຢູ່ ແນວໃດວະ? ໄດ້ໃຫ້ດີແທ້ ສັກໃໝ່ກໍໄດ້ ສັກເຂັມສາມໄດ້ກໍໄດ້ ຖ້າຢ້ານສັກຄົບໂລດ ສັກໃໝ່ກໍໄດ້ ເຂົາກໍຍັງໃຫ້ໄປສັກຢູ່ ໄດ້ຜົນປານໃດ ວ່າເຂົາເຈົ້າທົດລອງຫຍັງ. ກິນນ້ຳອຸ່ນເອົາໃຈເຊົ້າ ນ້ຳອຸ່ນນ້ຳຮ້ອນເອົາ. ໄອ້ຫຸງພໍ່ບ້ານລາວຍັງມາເວົ້າຫຍອກວ່າ ໂອ້ ບໍ່ເປັນຫຍັງ ເປັນຫຍັງ ດຽວວ່າຊິຊື້ເຫຼົ້າໃຫ້ເຈົ້າກິນທຸກມື້. ເອີ ກິນເຫຼົ້າໃສ່ກໍເຊົາເລີຍ. ວ່າຊິໃຫ້ເຈົ້າກິນເຫຼົ້າທຸກມື້. ເດ້. ຍັງຍອດວິວຢູ່. ຍອດວິວ. ປັ້ນຍອດວິວຢູ່. ຍອດວິວໃຫ້ໄດ້ 1000 ບໍ່ ຍອດວິວ? ພັນນ້ອຍກວ່າ. ເຮົາກໍຄົບ 1000 ມື້ວັນທີ 27 ທີ່ມາກວດໂຄວິດ ກວດໂຄວິດກະເຮັດຄອນເທັນຂອງມັນເລີຍ. ເຜື່ອໃຜທີ່ບໍ່ຮູ້ຈັກວິທີກວດໂຄວິດດ້ວຍຕົວເອງກະເຮັດຄອນເທັນໄປ. ຖ້າມີເປັນຮ້ານໝາກໄມ້ ເປັນແອັບເປິ້ນ ເປັນອະງຸ່ນ ອີ່ຫຍັງ ເຈົ້າກໍຊິຊື້. ນີ້ຫວາ? ມັນກໍເທິງໜ້າຈະມີ. ຄິດວ່າ ຊື້ຫວາ? ຊື້. ດຽວຖ້າເບິ່ງມີບໍ່? ໜ້າຈະມີ ມີແອັບເປິ້ນ ມີຢູ່ເນາະ. ອະງຸ່ນມີ. ອະງຸ່ນມີ. ອັນນີ້ຕ້ອງໃຫ້ໄປ. ໂດຍ ອະງຸ່ນໂລເທົ່າໃດ? ອະງຸ່ນ ໂດຍ ໂລ 35. ເອົາແອັບເປິ້ນໂລໜຶ່ງ ແລ້ວກະ ໂດຍ ອັນນີ້ 17. ແອັບເປິ້ນ ຄືກັນ 17. ເອົາແອັບເປິ້ນໂລໜຶ່ງ ແລ້ວກະເອົາອະງຸ່ນໂລໜຶ່ງ. ນີ້ອັນນັ້ນ ເຂົາໝົດເລີຍ ເຂົາວ່າຕ້ອງມີໝົດເລີຍ. ມີອ້າຍໜຶ່ງແຫຼະ ຍ່າງອອກມາແຕ່ເຊົ້າ ຖາມວ່າ ຈອດນານບໍ່ ແລ້ວວ່າ ໝາກນັດໜ່ວຍເທົ່າໃດເກາະ? ຮະ? ໝາກນັດໜ່ວຍເທົ່າໃດເກາະ? ໝາກນັດໜ່ວຍເທົ່າໃດ? ເອົາໝາກນັດໜ່ວຍໜຶ່ງຫວາ? ໂດຍ. ເອົາໝາກນັດໜ່ວຍໜຶ່ງ. ນັ່ງໄປດຽວເຂົາກໍໜີແລ້ວ ມັນເປັນນອນ. ຂ້ອຍເມື່ອຍເລາະແລ້ວ ແຕ່ເຊົ້ານີ້ເລາະແລ້ວ. 37. ບັກໂມວ່າຫວາ ຊື້ຊ່ອຍແດ່. ວົງວຽນປົກກະຕິອັນນີ້ມັນຈະມີສວນດອກໄມ້ ລົດທຸບອອກເບິດລະ. ມັນເກົ່າພຸ້ນລະ. ເອີ ມັນເກົ່າ. ຕອນນັ້ນເຫັນວ່າລົດມາຕຳກັນທີ່ນີ້ເລີຍ ດອກໄມ້ຈົນອັນນັ້ນແຕກເບິດ. ແຕກອີ່ຫຍັງ? ໃຫ້ດີເອົາຈ້ວຍໃສ່ເນາະ ແມ່ນວ່າຈ້ວຍຢາງ. ຈ້ວຍກໍແຕກຊະບາດນີ້. ໂອ້ຍ ແມ່ນໂຮຍ ອັນນີ້ກໍລົດ ຂົ້ວເປັນຕອນແຫຼະ.